ມື້ນີ້ກໍເປັນອີກມື້ໜຶ່ງຢູ່ໃນໂປຣແກຣມຂອງພວກເຮົາເນາະ ເປັນມື້ສຸດທ້າຍທີ່ພວກເຮົາຈະໄດ້ໄປທັດສະນະຮ່ວມກັນ ເຊິ່ງເປັນສະຖານທີ່ທ່ອງທ່ຽວທາງນ້ຳ ເຊິ່ງເປັນຢູ່ໃນລາຍລະອຽດນະ ກໍແມ່ນເວົ້າເລື່ອງຂອງສູນພັດທະນາກະສິກຳທາງນ້ຳເນາະ ຂອງປະເທດມາລດີບເຮົານີ້ແຫຼະເນາະ ກໍຊິມີຫຼາຍອັນທີ່ເຈົ້າໄດ້ລ້ຽງຢູ່ຫັ້ນ ບໍ່ວ່າຈະເປັນປະກາລັງບໍ ຫຼືວ່າອີ່ຫຍັງເນາະ ແຕ່ມື້ນີ້ເຮົາລອງໄປເບິ່ງວ່າມັນຊິມີອີ່ຫຍັງນະ. ອັນນີ້ຫຼາຍຄົນກໍກຳລັງກະກຽມ ນີ້ໝອນເນາະ ນັກຂ່າວໂທລະພາບກຳລັງກະກຽມຢູ່ຕອນນີ້ ສົນທະນາກັນຢູ່ ເຊິ່ງເຫັນໄດ້ແຕ່ລະຄົນກໍມາໃນຊຸດທີ່ແບບກຽມພ້ອມຈະລອຍນ້ຳ ມາໃນຊຸດທີ່ແຕກຕ່າງກັນ ກຽມພ້ອມ ເຊິ່ງເດີນທາງກໍແມ່ນດ້ວຍເຮືອຄືເກົ່າ. ຂີ້ດື້ນະ ຂີ້ດື້ຈະເອົາໄປດີໆ ເດີນທາງ. ໄປ ໃຊ່ ຕອນນີ້ເຮົາກຳລັງເດີນທາງຈະໄປຂຶ້ນ ຍ່າງໄປຂຶ້ນເຮືອ ໄປທ່າເຮືອເນາະ ຂອງໂຮງແຮມ ໄປຢ້ຽມຊົມ ຫຼືໄປສະຕາດີ້ທົວຢູ່ບ່ອນນັ້ນແຫຼະ ທີ່ເຂົາເຈົ້າລ້ຽງປະກາລັງ ລ້ຽງສິນໃນນ້ຳ ໂຮງສິນໃນນ້ຳຊັ້ນເນາະ. ຄັນພາສາລາວເຮົາກໍແມ່ນສູນກະສິກຳ ສູນກະສິກຳທາງນ້ຳ ທາງນ້ຳ. ເອີ ຈະໄດ້ຂີ່ເຮືອເຈັດສະກີນີ້ ຖ້າເບິ່ງອັນນ່າ ຕຸ້ມຕາມຊິເມົາເຮືອອີກມື້ນີ້ ເມົາເຮືອອີກເນາະ ທຸກມື້ ເມົາເຮືອທຸກມື້ ເມົາເຮືອສະປີດໂບດ. ແຕ່ລະຄົນກໍນຸ່ງເຄື່ອງທີ່ເປັນເອກະລັກຂອງໃຜລາວເນາະ. ອັນນີ້ກໍ ຊື່ມັນອະ ເຮົາຊິໄປ ດາກິຣີ Coral Planting Maldives First Historic as Crab Wreck. ໂອ້ ຊັ້ນ ເຊັ່ນເກົ່າເຊັ່ນເຄີຍ ຖ້າບັກຂີ່ເຮືອເນາະ ທັງໝົດ 26 ປະເທດ ກໍຊິປະມານ ສະເລ່ຍແລ້ວກໍຊິປະມານເກືອບ 100 ກວ່າຄົນ 100 200 ຄົນ. I see what is for. Where you go? I'm going to diving. Diving excursion day. Okay. This is my friend, Peng Han, Peng Han from Malaysia. ສະຫວັດດີຄັບ. Oh, what? Let's go, let's go to AFS. Okay, let's go. Where we go? Huh? Where we go? We are going diving. Going to Kudagiri Island. Yes. Thank you. ສະບາຍດີທຸກຄົນ. ປັດຈຸບັນນີ້ຖືວ່າບັນດາສື່ມວນຊົນຈາກທົ່ວເອເຊຍແມ່ນກຳລັງຈະເດີນທາງໄປທີ່ຈຸດເຮືອບິນທີ່ວ່າມັນຕົກຈົມຢູ່ໃນນ້ຳຂອງມາລດີບ ເອີ້ນວ່າເປັນ The Maldives First Historic Aircraft Wreck ໝາຍຄວາມວ່າເປັນຈຸດທີ່ວ່າເຮືອບິນນັ້ນມັນຈົມລົງນ້ຳທຳອິດ ແລະ ພວກເຮົານີ້ຈະໄປຢ້ຽມຊົມບ່ອນທີ່ເຂົາເຈົ້າລ້ຽງປະກາລັງ ແລ້ວກະອາດຈະໄປເບິ່ງປາ ເບິ່ງເຂົາເຈົ້າລ້ຽງປາທະເລ ຫຼືວ່າປາໝຶກຕ່າງໆ. ສະຫຼຸບງ່າຍໆ ຄືຄົນລາວເຮົາເອີ້ນວ່າສູນກະສິກຳທາງນ້ຳເນາະ ແຕ່ພວກເຮົາກໍຈະເຫັນຢູ່ໃນນີ້ໝົດ. ປັດຈຸບັນນີ້ຖືວ່າບັນດາສື່ມວນຊົນຈາກທົ່ວໂລກມັນກຳລັງລຽນຄິວທີ່ຈະຂຶ້ນເຮືອເຟີຣີເໝືອນເດີມ. ແຕ່ພວກເຮົາຕິດຕາມວ່າມື້ນີ້ຕຸ່ມຕາມເພິ່ນຊິເມົາຄືນຫຼືບໍ່? ບໍ່ເຫຼືອ ເພິ່ນຊິບົດຊິກບໍ່ມື້ນີ້ເບິ່ງ ໃຈອີກຈະເປັນບໍ່ເຫຼືອ. ນີ້ກຳລັງຊິຂຶ້ນແລ້ວບໍ່ນີ້? ຄ່ຳໆໆໆ ຕອນນີ້ກຳລັງຊິຂຶ້ນເຮືອ ຈະເດີນທາງໄປສູນເພາະພັນປະກາລັງ. Thank you. ໂອເຄ ມື້ນີ້ຮູ້ສຶກວ່າລົມແຮງເລີຍ. Please go back, please go back. ໂອເຄ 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 ຖ່າຍນ້ຳມັນຟົ້ງຂ້າງໆເລີຍນະ. ໂອ້ຍ ຮ້ອນ. ແລ້ວກ້ອງນີ້ມັນສາມາດປັບໄປຂ້າງໜ້າຂ້າງຫຼັງໄດ້. ເຮືອກັບພຸ້ນນີ້ສົມຄວນເດີ ມື້ນີ້ກໍໄດ້. າງມາຮອດແລ້ວ ເຮືອກຳລັງພະຍາຍາມທຽບທ່າຢູ່ ເພື່ອວ່າຊິໄປເຂົ້າ ໂອ້ ເອກະລັກເນາະ ມີກອງຕົບ ຕຶງໆໆໆ ຕ້ອນຮັບ ມາຮອດແລ້ວ. Nice to meet you. Hello. Thank you for coming. Thank you. Thank you. ໃຊ່ ຮອດມີຜ້າເຊີໄທຕະຫຼອດ. Thank you. Very nice, very beautiful. ໃນສຸດເຮົາກໍຮອດມາເຖິງລະ ສູນເພາະພັນທະເລ ເອີ້ນວ່າສູນກະສິກຳທະເລຊະໄປ ເວົ້າພາສາອັງກິດສັບສົນມັນຍາກຫຼາຍ ວ່າສູນເພາະພັນ ປັດຈຸບັນນີ້ຖືວ່າຮອດຮຽບຮ້ອຍແລ້ວ ດຽວການເດີນທາງກະຖືວ່າ ໃຊ້ເວລາບໍ່ດົນ ໃຊ້ເວລາບໍ່ດົນ ແລ້ວກໍມີສື່ມວນຊົນຈາກຫຼາຍປະເທດທົ່ວໂລກເພິ່ນມາໃຫ້ການຕ້ອນຮັບເນາະ ຖືວ່າເປັນກ້ອນທີ່ງາມຫຼາຍ ຖືວ່ານີ້ສາມາດເວົ້າໄດ້ເລີຍ ເວົ້າ thank you ສາມາດເວົ້າໄດ້ວ່ານີ້ແມ່ນເກາະສະຖານເລີຍ ຖືວ່າງາມອີ່ຫຼີ ນີ້ເພິ່ນກຳລັງກຽມງານໃຫ້ການຕ້ອນຮັບພວກເຮົາຢ່າງຍິ່ງໃຫຍ່ສົມຄວນ ກະເຊີນຊວນອີກແດ່ນີ້ ເພາະ ຜູ້ໃດທີ່ມາ ຢາກມາມາລດີບ ຢາກໃຫ້ຄົນລາວພວກເຮົາທີ່ວ່າມີຄວາມຝັນຢາກມາມາລດີບ ກະຄິດວ່າຫຼາຍຄົນຄົງຈະໄດ້ມາແລ້ວກະມີ ເພາະວ່າເຄີຍເຫັນຢູ່ໃນຕິກຕັອກ ເຫັນຄົນລາວພວກເຮົາກະມາຮອດມາລດີບຫຼາຍຄົນແລ້ວ ແຕ່ກະອີກຫຼາຍຄົນທີ່ຍັງບໍ່ທັນຮອດ ກະຫວັງວ່າທຸກຄົນເຫັນຄລິບນີ້ແລ້ວຄົງຈະຕ້ອງການຢາກມາທ່ຽວມາລດີບ. Maldives is the paradise on earth. I love Maldives. ໂອເຄ ດຽວເຮົາຊິໄປເບິ່ງທາງດ້ານໃນເນາະ ຕອນນີ້ກຳລັງເຂົ້າສູ່ງານພິເສດຂອງເພິ່ນກັນ ເພິ່ນມີພາສາຂອງເພິ່ນເນາະ ທີ່ເປັນ ເອົາເລີຍຈ້າ ບໍ່ສົ່ງເດີ ຂໍໂທດຫຼາຍໆ ມັນຮ້ອນເດ້ ຂ້ອຍຮ້ອນ ເຊັດຢູ່ນີ້ ຂ້ອຍຍັງບໍ່ເຊັດເລີຍ ຂ້ອຍບໍ່ສົ່ງ ຂ້ອຍຮ້ອນແຮງ ອ້າຍ ດຽວເຂົ້າງານລະ ອ້າຍ. Thank you. 49 ໄດ້ເບີຫຍັງ? ຂ້ອຍ 56 ບໍ່ໄດ້ 49 ເດ້. Reefs rebuild, and the ocean begins to heal. The local communities. All right. Good morning, guys. We are You can see that you guys need to go out into the sea and, you know, get some fresh air as well. So we'll kick off this event. Your MCs are going to be myself, Hussein Shahid, and important part of this event today. Today's highlight is going to be doing a coral planting activity. Ladies and gentlemen, it's giving me a great pleasure to warmly welcome to the participants. Thank you very much for your joining and thank you for everything. Thank you very much. So we have monitored a significant growth within the 8 months, 50 frames here today with the help of all of you. So we'll be deploying it within the Kudagiri. Our long-term goal is to establish a coral nursery bank right here in Kudagiri. ເນາະ ອັນນີ້ແມ່ນວິທີການເຮັດເນາະ ອັນນີ້ວິທີການປູກ. First, we will be harvesting, which is commonly known as the staghorn, which is a branching type of coral. Hi everyone. So I'll be talking about the main focus. You'll have a frame leader to assist you and guide you. ອັນນີ້ເຮົາຊິໄປປູກປະກາລັງ ເຮົາຢູ່ກຸ່ມເບີ 19 ດຽວໄປຊອກກຸ່ມກ່ອນວ່າຈະແມ່ນຢູ່ກຸ່ມໃດ. ກຳລັງ ເມື່ອກີ້ເຮົາໄດ້ເບິ່ງການອະທິບາຍເນາະ ຢູ່ ເຂົາເຈົ້າຈະລົງໄປປູກຢູ່ຍ່ານນັ້ນ ແຖວໆໂຊນນັ້ນຂອງແມັບ ແຕ່ວ່າອັນນີ້ເຮົາກໍຊິໄປມັດປະກາລັງແບບທີ່ເຂົາເຈົ້າແນະນຳເນາະ ທີ່ເຈົ້າພາບ. ຂອງທີມສະຕາຟ ໄປເບິ່ງບ່ອນປູກວ່າມັນຈະເປັນແນວໃດ. ແລ້ວກໍຕ້ອງຕໍ່ແຖວ ລຽນແຖວໃສ່ຖົງມືກ່ອນ. Move towards the frame. You can choose. And get on, thank you. ໄດ້ແລ້ວຖົງມື. ບໍ່ເຫັນກຸ່ມເທື່ອ. ນີ້ເນາະ ອັນທີ່ເຮົາເຫັນ. You can leave your backpacks in the tent. Tent A. ເຮົາຊິໃສ່ສົມມືກ່ອນ. Might be some shop for this. Hello. ໃສ່ຖົງມືກ່ອນ. So after you place your bags, after you wear the gloves, you can make a group six and move to a front. And then we have to be very careful tightening this because it ລະຫວ່າງເຫຼັກທີ່ເຂົາເຈົ້າຈອດເປັນຄ້າຍໆໂຄງອັນນັ້ນໄວ້ ແລ້ວກໍມັດໄວ້. ເຫັນລະວ່າກຸ່ມ ຊອກກຸ່ມຢູ່ນີ້. Once again, once you group of six nearby the frame will start. ດຽວກຸ່ມນີ້ມັດກ່ອນ. Come on, guys, select your teams. ຕອນນີ້ເຮົາຊິເລີ່ມ. We can get one. ອໍ ຄືຕີນໄກ່ນີ້ເນາະ. ນີ້ຍ່າງໄປ. Have to keep this in the water. ຮະ? So there was a full team first. Yeah, we already have six. ອໍ ເຫັນສອງອັນນີ້. ເຈົ້າ. You can see two cable ties in each frame. So make sure that it is after placing. ຢາກມັດແລ້ວກໍຕັດອອກ. After, yeah, yeah. ໄປທາງ Oh, only one thread. ທີ່ວ່າໄດ້ມາ ເຮົາປູກແລ້ວ ແລ້ວກໍເອົາໄປ. ເຈ ເຈົ້າ ແລະນັ້ນກໍແມ່ນການປູກປະກາລັງຂອງເຮົາ ເຊິ່ງວ່າເຮົາກໍໄດ້ເຮັດໄປປະມານສາມສີ່ອັນເນາະ ສີ່ຕາໜ່າງ ຖືວ່າເປັນການປູກປະກາລັງ. ງ່າຍໆກໍຄືວ່າຢູ່ມາລດີບບໍ່ມີພື້ນທີ່ໃນການປູກຕົ້ນໄມ້ຫຼາຍປານໃດ ແຕ່ວ່າເຮົາເນັ້ນເລື່ອງການປູກປະກາລັງ ເພາະວ່າໄລຍະຂອງການເຕີບໃຫຍ່ມັນແມ່ນ 9 ເດືອນ ຖືວ່າສຳເລັດເນາະ. ອັນນີ້ພວກເຮົາຈະໃຫ້ໄປເບິ່ງບັນຍາກາດຂອງແຕ່ລະກຸ່ມທີ່ມັດປະກາລັງແລ້ວ ແລ້ວກໍເຂົາຈະເອົາລົງໄປທະເລເນາະ. ໂອເຄ ຂອບໃຈທຸກຄົນທີ່ຕິດຕາມຮັບຊົມເນາະ. ອັນນີ້ກໍແມ່ນທີ່ເຮົາໄດ້ມາປູກປະກາລັງຢູ່ນີ້ເນາະ ສະຖານທີ່ນີ້. ຂອບໃຈເດີ. ໄປເລີຍ ໄປເລີຍ. ຈາກມັດແລ້ວ ແລ້ວກໍຕັດອອກ ຕັດອອກແລ້ວກໍໄປປູກ ແລ້ວມັນຈະໄປປູກຍ່ານນັ້ນນະ ໄປຫາພຸ້ນເນາະ. ພາຍຫຼັງທີ່ເຮົາມັດແລ້ວເນາະ ຈຸດທີ່ເຮົາເອົາປູກ ຫຼືວ່າເອົາມາລົງໄວ້ນີ້ກໍແມ່ນທີມງານຈະເອົາໄປລົງໄປປ່ອຍໄວ້ໃນແຄມທະເລເນາະ ຈະເປັນແລວລົງໄປເນາະ. ພວກເຮົາຊິເຫັນແລວທາງເບື້ອງນັ້ນ. ອັນນີ້ກໍເປັນກິດຈະກຳໜຶ່ງທີ່ຢູ່ໃນຂອງການປະຊຸມສື່ມວນຊົນອາຊີໃນຄັ້ງນີ້ເນາະ. ຊິເຫັນບັນຍາກາດຂອງການປູກປະກາລັງຂອງຫຼາຍໆປະເທດຢູ່ໃນນີ້ຮ່ວມກັນ ເພື່ອເປັນສະແດງເຖິງສັນຍະລັກຂອງຄວາມສາມັກຄີວ່າພວກເຮົາມາປະຊຸມຢູ່ປະເທດມາລດີບ ແລະກໍຮ່ວມກັນອະນຸລັກຮັກສາ ໂດຍສະເພາະກໍແມ່ນພື້ນທີ່ໃນທະເລເນາະ. ກຸ່ມນີ້ກໍມາແລ້ວ ກຸ່ມນີ້. ກຸ່ມນີ້ກໍມາແລ້ວເນາະ. ໂອ້ ບາຍບາຍ. ກຸ່ມນີ້ໄປເອງເນາະ ກຸ່ມນີ້. Wow. Okay, let's go. How many have you finished? Three. Three, okay. We have a three. ໂລເຄຊັນໄວ້ນຳເດີ ດຽວຈື່ບໍ່ໄດ້. ຂຽນເບີໂທເອົາໄວ້. ແມ່ນ ແມ່ນ. All the frames are being ready to be deployed. ມາຍັງກັບມາ.